ມື້ນີ້ຂໍຢຸດເລື່ອງກິນໄວ້ກ່ອນ ເພາະພວກເຮົາຄູ່ຮັກນັກເລງຕອນຈະພາທ່ານຜູ້ຊົມໄປເບິ່ງເສື້ອຜ້າເກົາຫຼີມືສອງງາມໆ. ເຖິງຈະເປັນມືສອງ ແຕ່ວ່າຄຸນນະພາບຍັງດີ ແລະເປັນເສື້ອຜ້າແບຣນເນມທັງນັ້ນ. ແລະຢູ່ຮ້ານເພິ່ນກໍມີໃຫ້ເລືອກຫຼາຍແບບເລີຍໄດ໋ ບໍ່ວ່າຈະເປັນຊຸດໄປຫຼິ້ນໄປທ່ຽວ ຫຼືເອົາໄວ້ໃສ່ເຮັດວຽກເຮັດງານ, ຈະເປັນແບບເສື້ອຄຸມ ເດຣສ ສູດ ຈ້ຳສູດ ທາງຮ້ານເພິ່ນກໍມີ. ສາລະພາບເລີຍວ່າແອດບໍ່ຄ່ອຍຮູ້ເລື່ອງເສື້ອຜ້າຜູ້ຍິງພໍປານໃດ ແຕ່ເທົ່າທີ່ສັງເກດເບິ່ງ ຮູ້ສຶກວ່າຢູ່ຮ້ານນີ້ມີແຕ່ຊຸດງາມໆທັງນັ້ນ. ເປັນຮ້ານແລກທີ່ມາຣີວິວ ແລະໃຊ້ເວລາໂຄດດົນ ເພາະເຈ້ໃຫຍ່ຍ່າງເລາະເບິ່ງເຄື່ອງຈົນອ້ອມຮ້ານ. ຫຼືວ່າໃຜທີ່ແຕ່ງຕົວບໍ່ເກັ່ງ ບໍ່ຄ່ອຍມີຄວາມໝັ້ນໃຈ ແມັດສີເສື້ອຜ້າບໍ່ເປັນ ເພິ່ນກໍມີພະນັກງານທີ່ຄອຍແນະນຳ ແລະໃຫ້ຄຳປຶກສາ. ຂໍບອກເລີຍວ່າຊຸດທີ່ເພິ່ນຈັດອອກມາໂຄດງາມ ເວົ້າຈາກໃຈເລີຍວ່າແອດເຫັນແລ້ວກໍສະອອນນຳ. ສາວໆທ່ານໃດທີ່ມັກແຕ່ງຕົວໃສ່ເສື້ອຜ້າງາມໆ ກຳລັງຫາຊຸດໄວ້ໃສ່ໄປຫຼິ້ນໄປທ່ຽວ ຖ້າບໍ່ຕິວ່າເປັນເສື້ອຜ້າມືສອງ ຮ້ານນີ້ຄືເລີດ. ແຕ່ເຖິງຈະເປັນຮ້ານເສື້ອຜ້າມືສອງ ຮັບຮອງໄດ້ວ່າຮ້ານນີ້ສະອາດ ຄຸນນະພາບດີ ແລະທີ່ສຳຄັນຮ້ານເພິ່ນກໍເປັນຫ້ອງແອເຢັນສະບາຍ ສາມາດມາເລືອກມາລອງໄດ້ແບບເພີນໆເລີຍ. ຄືກັບເຈ້ໃຫຍ່ເຮົານີ້ແຫຼະ ເພິ່ນໄດ້ມາຊອບເສື້ອຜ້າ ອາລົມດີວ່າຊັ້ນ. ບໍ່ຮູ້ວ່າຜູ້ຍິງນີ້ເປັນຄືກັນເບິດເລີຍບໍ່? ກະຊິບໍ່ເວົ້າຫຼາຍຢາຍຫ່າງເດີ. ຊ່ວງທີ່ແອດໄປນີ້ເພິ່ນກຳລັງເອົາເຄື່ອງເຂົ້າ ມີແຕ່ໂຕງາມໆ ໃຜໄປກ່ອນກໍມີສິດໄດ້ເລືອກກ່ອນ. ຂໍພູມໃຈສະເໜີເລີຍ ຮ້ານເຈ້ອັນຍອງມືສອງ. ຮ້ານເພິ່ນຕັ້ງຢູ່ໃນຈອມມະນີເຊັນເຕີ ບໍລິເວນດ້ານຫຼັງໂຊກທະວີ ຫຼືໃຫ້ຈື່ງ່າຍໆ ຮ້ານຈະຢູ່ກົງກັນຂ້າມກັບຮ້ານໂດບ 42 ເລີຍເດີ. ຮ້ານເພິ່ນເປີດໃຫ້ບໍລິການທຸກມື້ ຕັ້ງແຕ່ 9 ໂມງເຊົ້າຈົນຮອດ 10 ໂມງແລງ. ໄປໆໆ ເສື້ອເຊີດຜູ້ຊາຍງາມໆກໍມີເດີ.